ໃນເມື່ອເຮົາເປັນຄາລະວາດ ຍັງຕ້ອງໃຊ້ຊີວິດຢູ່ກັບໂລກ, ຍັງມີວິທີອື່ນອີກບໍ່ ຫຼື ມີວິທີໃດບໍ່ໃນການທີ່ຈະເຮັດໃຫ້ຈິດຂອງເຮົາເນີ້ຍປະກອບຢູ່ດ້ວຍອະກຸສົນນີ້ໜ້ອຍລົງ ຫຼື ເບົາບາງລົງ? ເຊິ່ງແງ່ມຸມນີ້ກໍເປັນສິ່ງທີ່ໜ້າສົນໃຈເນາະ, ເພາະວ່າໃນການດຳລົງຊີວິດຂອງຄາລະວາດກໍອາດຈະມີການກະທົບກະທັ່ງ, ມີການຂາດການສັງລວມນະ, ຂາດການລະວັງເປັນຢ່າງຍິ່ງ, ເຊິ່ງອາດຈະປ່ອຍໃຫ້ໃຈໄຫຼໄປຕາມອຳນາດຂອງອະກຸສົນນະເປັນສ່ວນໃຫຍ່. ໃນຄຳຕອບໃນເລື່ອງນີ້ກໍຄືຄວນໃສ່ໃຈໃນການສຶກສາທຳມະ ຈົນສາມາດສົງເຄາະເຂົ້າມານຳໃຊ້ໃນຊີວິດຂອງຕົວເອງໄດ້. ບໍ່ນັ້ນແຫຼະ ເຮົາຈະຮູ້ໄດ້ເອງວ່າໃນສະຖານທີ່ໃດຄວນໃຊ້ທຳມະບົດໃດ, ເຮົາຈະເຂົ້າໃຈເອງວ່າຄວນຕັ້ງຕົນແບບໃດ, ຄວນວາງແບບໃດ. ເໝືອນໃນທີ່ບໍລິບົດນະ ທີ່ພະພຸດທະເຈົ້າເພິ່ນໄດ້ຕັດທຳມະເນີ້ຍເປັນຢາໃນການຮັກສາໂລກກໍຈິງ, ແຕ່ວ່າມັນກໍບໍ່ໄດ້ໝາຍຄວາມວ່າພະສູດດຽວແລ້ວຈະພຽງພໍ. ເໝືອນກັບເວລາເຮົາໄປຫາໝໍ, ໃນໂຮງໝໍກໍມີຢາຫຼາຍຂະແໜງທີ່ຈະປິ່ນປົວພະຍາດໃນຫຼາຍໆໂລກ. ສະນັ້ນເນີ້ຍ ເມື່ອເວລາເຮົາໄປຫາໝໍ, ບໍ່ແມ່ນເຂົາເຈົ້າຈະມີຢາພຽງແຕ່ເມັດດຽວແລ້ວສາມາດຈະປົວເຮົາທຸກໂລກໄດ້. ເຮົາເປັນໄຂ້ ເຂົາເຈົ້າກໍຈະຈັດຢາໄຂ້ໃຫ້, ເຮົາປວດຫົວ ເຂົາເຈົ້າກໍຈະຈັດຢາແກ້ປວດໃຫ້, ເຮົາເປັນເບົາຫວານ ເຂົາເຈົ້າກໍຈະຈັດຢາເບົາຫວານໃຫ້, ເປັນກະເພາະ ຈັດຢາກະເພາະໃຫ້. ເປັນໂລກພະຍາດອັນໃດກໍຕາມ ເຂົາເຈົ້າກໍຈະຈັດຢາທີ່ກ່ຽວເນື່ອງກັບໂລກພະຍາດນັ້ນໃຫ້. ກໍເໝືອນກັນນັ້ນແຫຼະ, ເມື່ອເວລາເຮົາມາສຶກສາທຳມະ ກໍໃຫ້ສຶກສາຈົນສາມາດສົງເຄາະເຂົ້າກັບເຫດການທີ່ເຮົາຈະສາມາດນຳໃຊ້ໃນຊີວິດປະຈຳວັນໄດ້. ຍົກຕົວຢ່າງເຊັ່ນ ໃນບົດສູດທີ່ກ່າວເຖິງມຸງຄຸນສູດ. ໃນມຸງຄຸນສູດນີ້ກໍມີພະສູດຢູ່ຫົວຂໍ້ຕັ້ງ 38 ປະການ. ແຕ່ວ່າເມື່ອເວລາຂະຫຍາຍຄວາມໄປແລ້ວນີ້ ກໍມີລາຍລະອຽດທີ່ຫຼາຍເນາະ, ບໍ່ສາມາດທີ່ຈະພັນລະນາໄດ້ງ່າຍໆນະ ໃນຫຼາຍໆ. ແຕ່ວ່າໃນນີ້ເພິ່ນກໍຈະໄດ້ແບ່ງເປັນໝວດນະ ໃນມຸງຄຸນສູດນີ້ວ່າ ການໃຊ້ຊີວິດແບບໃດຈຶ່ງຈະເປັນມຸງຄຸນ. ໜຶ່ງກໍຄືສິ່ງທີ່ຕ້ອງປະຕິບັດກັບຕົວເອງ ວ່າທຳທີ່ຕົວເອງຕ້ອງເຮັດຄືຕ້ອງຢູ່ແບບໃດ. ສອງມາກໍຄືການຄົບບຸກຄົນນະ ວ່າຄວນຄົບບັນດິດເນາະ ເປັນຕົ້ນ, ແລ້ວກໍຄວນຫຼີກລ່ຽງຄົນພານ. ນັ້ນໝາຍຄວາມວ່າເຮົາກໍຕ້ອງສຶກສາຈົນແຍກແຍະໃຫ້ຮູ້ໄດ້ວ່າຄົນໃດຄືຄົນພານ, ຄົນໃດຄືບັນດິດ. ແລ້ວຫຼັກໃນການປະຕິບັດຕໍ່ໝູ່ທີ່ຕ້ອງປະຕິບັດຕໍ່ກັນ ເຮັດແບບໃດຈຶ່ງຈະເປັນມຸງຄຸນ ບໍ່ເກີດໄພແກ່ຕົວເອງ. ເມື່ອເວລາມີຄອບຄົວ ກໍຕ້ອງເບິ່ງຫຼັກໃນການສື່ສານ, ຫຼັກໃນການດຳລົງຊີວິດແບບຄອບຄົວ. ຕົວຢ່າງເຊັ່ນ ໜ້າທີ່ຂອງສາມີພັນລະຍາ, ໜ້າທີ່ຂອງພໍ່ ແລະ ແມ່. ເມື່ອເປັນເຈົ້ານາຍກໍມີຫຼັກໃນການທີ່ຕ້ອງປະຕິບັດເຈົ້ານາຍ ຫຼື ກັບລູກນ້ອງ. ເມື່ອເວລາເຮົາຄົບຄ້າສະມາຄົມກັບບັນພະຊິດ ກໍຄວນມີຫຼັກໃນການທີ່ຈະເຂົ້າໃກ້ວ່າຈະເຮັດແບບໃດເພື່ອໃຫ້ໄດ້ປະໂຫຍດສູງທີ່ສຸດນະ, ຄວນຢືນແບບໃດ, ເວົ້າແບບໃດ, ເຂົ້າຫາແບບໃດ, ຖວາຍສິ່ງໃດ ເປັນຕົ້ນ. ແລ້ວກໍການສຶກສາຂອງເຮົາເດ, ເຮົາຄວນສຶກສາໃນສິ່ງໃດທີ່ຈະເຮັດໃຫ້ເຮົາເນີ້ຍມີທຸກທີ່ໜ້ອຍລົງ. ສະນັ້ນ ຄວນສຶກສາທຳມະໃຫ້ເຂົ້າໃຈຢ່າງຊຳນານຈົນແຕກສານ, ຈົນສາມາດສົງເຄາະລົງກັບສະຖານະການທີ່ເຮົາຢູ່ໄດ້ ວ່າເຮົາຢູ່ກັບບຸກຄົນເຊັ່ນນີ້, ກັບສະຖານະການເຊັ່ນນີ້, ຄວນໃຊ້ຫຼັກທຳແບບນີ້ເປັນຕົ້ນ. ເໝືອນກັບເວລາເຮົາປ່ວຍ ກໍຈັດຢາໃຫ້ມັນສົມກັບການປ່ວຍຂອງເຮົາ. ເມື່ອເຮົາສຶກສາທຳມະໄດ້ເຖິງຂະໜາດນັ້ນ ແລ້ວກໍສົງເຄາະທຳທີ່ພະພຸດທະເຈົ້າຊົງສະແດງມາເນີ້ຍ ມາໃນຕົນ, ແລ້ວເຮົາຈະຮູ້ເອງເມື່ອນັ້ນວ່າເຮົາຄວນຄິດແບບໃດ, ຄວນເວົ້າແບບໃດ ແລະ ຄວນທຳແບບໃດ. ພໍເຖິງຈຸດນັ້ນກໍຈະເຮັດໃຫ້ຈິດຂອງເຮົາເນີ້ຍປະກອບຢູ່ດ້ວຍອະກຸສົນນີ້ໜ້ອຍລົງນະ. ກໍຈະເລີນພອນ.